ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເຮັດເມນູບ້ານໆ ກໍຄືເມນູຊົ່ວເທົາ ຫຼືວ່າລາບເທົາ. ຂັ້ນຕອນທຳອິດກໍຄືນຳເທົາທີ່ເຮົາໄດ້ໄປລ້າງທຳຄວາມສະອາດ ແລ້ວເອົາມາຟັກໃຫ້ລະອຽດ. ຈາກນັ້ນໃຫ້ນຳເທົາທີ່ເຮົາຟັກແລ້ວ ເອົາໄປລວກໃນນ້ຳຮ້ອນປະມານ 3 ຫາ 5 ນາທີ ເພື່ອຄວາມສະອາດອີກເນາະທຸກຄົນ. ຫຼັງຈາກທີ່ເຮົາລວກເທົາແລ້ວ ໃຫ້ນຳເທົາຂອງເຮົາອອກມາຕອງເອົານ້ຳອອກ. ຕໍ່ມາເຮົາຈະມາເຮັດໃນສ່ວນຂອງຫົວຫອຍ, ນຳຫົວຫອຍມາຫັ່ນ ຫຼືວ່າມາຊອຍເປັນຕອນພໍດີຄຳ, ເອົາມາຂົ້ວປຸງລົດດ້ວຍເກືອ, ແປ້ງນົວ ແລະ ນ້ຳປາແດກ. ຫຼັງຈາກນັ້ນລະພັກໄວ້. ຫຼັງຈາກນັ້ນໃຫ້ນຳກົບທີ່ເຮົາຕົ້ມສຸກແລ້ວອອກມາແກະ ເອົາກະດູກອອກ. ຂັ້ນຕອນນີ້ເຮົາຈະມາແກະເອົາກະດູກສ່ວນຂ້າງກົບອອກ, ສ່ວນວ່າກະດູກຂາເຮົາຈະປະໄວ້ ເພາະວ່າເຮົາມັກກິນກະດູກອ່ອນ. ຖ້າວ່າໃຜບໍ່ມັກສາມາດເອົາອອກໄດ້ເດີ້. ຈາກນັ້ນໃຫ້ນຳໝາກພິກທີ່ເຮົາຈີ່ໄວ້ມາຕຳໃສ່ກັບເກືອແປ້ງນົວເລັກນ້ອຍ, ຕາມດ້ວຍກົບທີ່ເຮົາຕຽມໄວ້. ຖ້າວ່າໃຜບໍ່ມັກໜັງກົບສາມາດເອົາອອກໄດ້ເດີ້. ເມື່ອເຮົາຕຳກົບລະອຽດແລ້ວ ຕາມດ້ວຍຫອຍທີ່ເຮົາພັກໄວ້. ຄົນທຸກຢ່າງໃຫ້ເຂົ້າກັນ, ໃສ່ຜັກຫອມ ແລະ ນ້ຳຕົ້ມກົບ. ນຳຖ້ວຍມາແບ່ງອອກເຄິ່ງໜຶ່ງ, ໂຕນີ້ຈະໄວ້ກິນເປັນປົ່ນ, ໄວ້ກິນກັບຜັກລວກຜັກສົດ ແລະ ອີກເຄິ່ງໜຶ່ງຈະໄວ້ໃສ່ຊົ່ວເທົາ. ຕໍ່ໄປເຮົາຈະມາເຮັດຂັ້ນຕອນຂອງການລາບເທົາ. ນຳໝາກລິ້ນໄມ້ທີ່ເຜົາແລ້ວໄປລ້າງທຳຄວາມສະອາດ ມາຫັ່ນເປັນຕອນພໍດີຄຳ, ຕາມດ້ວຍໝາກເຂືອ ແລະ ຖົ່ວຝັກຍາວ ແລະ ເທົາທີ່ເຮົາສະເດັດນ້ຳໄວ້ແລ້ວ. ຕໍ່ມາກໍຈະເປັນຜັກຫອມ ແລະກະໃບຂີງ. ປົ່ນກົບທີ່ເຮົາຈະມາໃສ່ກັບຊົ່ວເທົາ ແມ່ນເຮົາຈະໄດ້ປຸງເພີ່ມໃຫ້ມີລົດຊາດເຂັ້ມໜ້ອຍໜຶ່ງ, ປຸງເພື່ອເທົາ ແລະກະຜັກ. ເມື່ອຄົນທຸກຢ່າງໃຫ້ເຂົ້າກັນ, ຊີມເບິ່ງລົດຊາດ ແລະກະພ້ອມເສີບເລີຍທຸກຄົນ. ແລະນີ້ກໍຄືເມນູຂອງເຮົາໃນມື້ນີ້. ປົ່ນກົບກິນກັບຜັກແກ້ມ ແລະກະລາບເທົາແຊບໆ ທຸກຄົນ. ມາເດີ້ ກິນເຂົ້ານຳກັນ.